ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບຮັບຊົມກິດຈະກຳດີໆ ໃນການປັ່ນລົດຖີບ ເພື່ອປົກປັກຮັກສາສິ່ງແວດລ້ອມ, ໂດຍສະເພາະແມ່ນສັດປ່າທີ່ຈະສູນພັນ ແລະ ສັດປ່າທີ່ຫາຍາກ ຢູ່ເຂດພູຜາໝານ. ຢູ່ໃນບໍລິເວນດັ່ງກ່າວ ເປັນເຂດທີ່ມີພູຜາປ່າໄມ້ທີ່ມີຄວາມງົດງາມ ແລະ ມີສັດຫຼາຍສິ່ງຫຼາຍຢ່າງທີ່ຫາຍາກ ຫຼືວ່າສັດທີ່ໃກ້ຈະສູນພັນ, ເຊິ່ງເປັນເຂດໜຶ່ງທີ່ມີຄວາມປົກປັກຮັກສາ ເປັນເຂດແຫຼ່ງທ່ອງທ່ຽວທີ່ໜ້າສົນໃຈ ແລະ ສຳຄັນຂອງປະເທດລາວ ແລະ ເປັນແຫ່ງໜຶ່ງທີ່ຕັ້ງຢູ່ແຂວງຄຳມ່ວນ ແລະ ສະພາບແວດລ້ອມຍັງມີບັນຍາກາດທີ່ດີ. ຊັ້ນການປັ່ນລົດຖີບຄັ້ງນີ້ມີຄວາມໝາຍຄວາມສຳຄັນຫຼາຍ. ຖືວ່າຕອນນີ້ທີມຂະບວນປັ່ນຈາກນະຄອນຫຼວງວຽງຈັນກັບທີມທ່າແຂກມາສົມທົບກັນແລ້ວ ທາງແບ່ງຫຼັກ 20 ເນາະ. ແຕ່ວ່າຕອນນີ້ຂະບວນກຳລັງຂຶ້ນໄປທາງພູຜາໝານເນາະ ນຳທີມໂດຍທ່ານຫົວໜ້າອິນທີເພິ່ນ ມາຮອດແລ້ວທາງວຽງຈັນເຮົາ. ຕອນນີ້ກຳລັງຂຶ້ນພູຜາໝານ. ອ້າວ go to the rock view, let's go. ຖືວ່າທາງຂຶ້ນມາພູຜາໝານສູງຊັນຫຼາຍເນາະ, ຍັງຫຼາຍທີມກຳລັງຂຶ້ນມາ. ເຮົາແມ່ນຜູ້ທີສາມຂຶ້ນມາຮອດນີ້. ຖືວ່າລົດກຳລັງບືນຂຶ້ນມາ, ຄ່ອຍຊັນຫຼາຍ. ຟັງສຽງລົດ ຟັງສຽງລົດບືນຂຶ້ນມາ. ບໍ່ທຳມະດາເນາະ. ນີ້ລົດກຳລັງບືນຂຶ້ນມາແລ້ວ. ຖືວ່າສູງຊັນ ສູງຊັນ ສູງຊັນ. ໂອ້ ບໍ່ທຳມະດາ. ເຮົາຈະໄປຕໍ່ ເຮົາຈະໄປຕໍ່. ເອົາພາບກ່ອນ. ຂຶ້ນພູຕໍ່ບາດນີ້ ຂຶ້ນພູຕໍ່ແລ້ວເດີ. ໂອ້ ລົດກໍຍັງບືນຂຶ້ນ ລົດໃຫຍ່ກໍຍັງບືນຂຶ້ນ ສຸດໆເລີຍ. ພໍຊິຮອດແລ້ວ ຮອດພູຜາໝານແລ້ວ ຂຶ້ນຄ່ອຍມາແລ້ວ. ຕອນນີ້ເຮົາກໍຮອດເສັ້ນໄຊແລ້ວເນາະ ຢູ່ພູຜາໝານ Go the Rock View ເນາະ. ທີມຮັບຕ້ອນເພິ່ນ ທີໜຶ່ງຝຣັ່ງ ຜູ້ທີສອງກໍຄົນສະໂມສອນຄຳມ່ວນ ສະໂມສອນລຸງສີໂຄດກໍມາຮອດແລ້ວ ສອງ ອາຈານບິງ. ໂອ້ ທີມຄຳມ່ວນມານີ້ ແມ່ນແລ້ວ. ໂອ້ ພະລັງງານຍັງເຫຼືອເຟືອຫຼາຍຊັ້ນ 150 ຫຼັກ. ແຮັບປີ້ບໍ່? ດີໃຈບໍ່? ດີໃຈທີ່ມາຮອດນະ. ໂອເຄ ຮອດແລ້ວ ຮອດແລ້ວ. ມາຫາຜູ້ມາຮອດກ່ອນ ກ່ອນນີ້. ໂອ້ ມາແລ້ວ ມີທີມຕ້ອນຮັບ. ສະບາຍດີ ສະບາຍດີ. ເຂົ້າຊ່ອງຢູທູບເນາະ ເຂົ້າຊ່ອງຢູທູບ. ເອົາ ທີມຕ້ອນຮັບສີສົດໃສ ມີສະຫາຍສ່ຽວບິງ ສະໂມສອນລູກສີໂຄດ. ທີສອງ ທີສອງ. ໂອ້ you the first one. ຮະ? You are the first one. I was first, yeah, but yeah, first. I try to speak with you, but cannot. Yeah, don't worry, no, yeah, it's good. Anyway, but finally we got here. Yeah, yeah. ໄລ່ລາວພໍດີໝົດ. I'm happy. I thought he would overtake me, but he I see. All of them very great. He caught me, so, yeah. I see. Yeah. See, good, good, good. ຕອນນີ້ຂຶ້ນຮອດພູຜາໝານແລ້ວເດີ. ທີມໜຶ່ງກຳລັງຂຶ້ນມາ. ຕອນນີ້ມາຖ່າຍວິວກ່ອນ ເອົາວິວງາມມາຝາກແຟນຄລັບ. ມາພູຜາໝານ ຈັດກິດຈະກຳປັ່ນລົດຖີບ ເພື່ອອະນຸລັກຊີວະນານາພັນ ໂດຍສະເພາະສັດປ່າເນາະ ຢູ່ພູຜາໝານ The Rock View. ວິວງາມທຳມະຊາດ. ການອະນຸລັກເປັນສິ່ງທີ່ດີ ປົກປັກຮັກສາສິ່ງແວດລ້ອມ ເພື່ອລູກຫຼານອະນາຄົດ. ສັດປ່າກໍໄດ້ຢູ່ສະດຸກສະບາຍ ເຮົາກໍໄດ້ອາໄສສັດປ່າ. ອັນນີ້ອ້າຍໃຫຍ່ເພິ່ນປັ່ນມາຮອດຄືກັນ ທີມສະໂມສອນລູກສີໂຄດ. Good job, good job. Well done. Enjoy. You did a good job. You too. You You're gonna go, I love your, which one is the silver bike is perfect. Yeah. But I'm a cyclist back home. Really? Where you from? Germany. Germany. Ah, Berlin. Berlin, yeah. Yeah, I've been there. Nice one. Yes, Berlin. 1 week, 1 week. You like it? Yes, absolutely. Nice one. Enjoy, enjoy. And you, I think your friends. Perfect what you're doing. I love it. ເຮົາສະບາຍດີ. ສະບາຍດີ. Where you from? France. France. Paris? No. What's that? The south. The south? I Paris. It's Paris. Paris. South is better. Enjoy. The from France. Hi. Bonjour. Bonjour. My niece live in France. Oh, Paris? Where? Yeah. Paris. He married with the French guy. Okay. How many days will stay in Laos? Laos, 20 days. 20 days. So after Laos, where you go? Cambodia. Cambodia. Enjoy Cambodia. Thank you so much. Okay, bye bye. Bye bye, man. Enjoy, good trip. Enjoy in Laos. ໄປລະ ບາຍບາຍ. ທີມ ເພິ່ນມາແຕ່ຝຣັ່ງ ມາແຕ່ເຢຍລະມັນເນາະ. ໄປ enjoy ນະ. ອ້າວ ມ່ວນຊື່ນ ຕອນນີ້ກຳລັງຖ້າທີມງານຂຶ້ນມາຢູ່. ນີ້ ເຢຍລະມັນກັບມາແຕ່ຝຣັ່ງ ສ່ຽວບິງ ມືອັນດັບສອງໃນງານນີ້. ຄັບ ແຟນຄລັບ ເດັກແຟນຄລັບ. ແຟນຄລັບ ຖ້າກຸ່ມຂຶ້ນມາ ນີ້ແຟນຄລັບ ສູ້ໆ. ນີ້ບັນຍາກາດ ຄືວ່າແຕ່ລະຄົນແຕ່ລະທີມກໍມາຮອດຈຸດໝາຍປາຍທາງເນາະ ເດີນລັອກວິວແລ້ວ ພູຜາມ່ານເນາະ ຖືວ່າມາທັງຂະບວນ ມາຈາກວຽງຈັນ ມາຮອດລະ ຄຳມ່ວນກໍມາຮອດ ປາກເຊ ສະຫວັນມາຮອດເບິດລະຕອນນີ້. ອ້າຍໃຫຍ່ກໍຮອດນີ້ ສຸດຍອດເລີຍ. ໂອເຄ ໂອເຄ. ຕາຍແລ້ວກໍເອວ ເອົາໄປ ຂາປັ້ນແລ້ວລະ ຂາປັ້ນ ພະເຈົ້າ ພະເຈົ້າ ຕາວັນຂາປັ້ນແລ້ວ ເນາະ. ຖືວ່າຕອນນີ້ບັນຍາກາດທີ່ນັກປັ່ນທາງມາຈາກນະຄອນຫຼວງວຽງຈັນ 200 ປາຍກວ່າກິໂລ ແລ້ວກະທາງຄຳມ່ວນມາ 100 ປາຍກວ່າກິໂລ ມາຈັບຈອດກັນຢູ່ພູຜາມ່ານເນາະ. ເປັນຈຸດໜຶ່ງທີ່ມີຄວາມຊັນສູງຫຼາຍ ພູຍາວຢຽດເນາະ ມີແຕ່ຄົນຂາດີຂາແຂງ. ບັນຍາກາດຕອນນີ້ເນາະ ບັນຍາກາດ 300 300 ເລີຍ ສຸດຍອດເລີຍ. ນີ້ບັນຍາກາດ ການປັ່ນລົດຖີບຄັ້ງທີສາມ ທີ່ທ່ານ ອິນທີ ດວງສະຫວັນ ໄດ້ຈັດຂຶ້ນ ເຊິ່ງເປັນການກິດຈະກຳໜຶ່ງທີ່ມີນັກປັ່ນຫຼາຍຄົນທີ່ມີຄວາມສົນໃຈເພື່ອປັ່ນເພື່ອຫາທຶນ ເພື່ອປົກປັກຮັກສາສິ່ງແວດລ້ອມ ເຈາະຈົງແມ່ນສັດປ່າທີ່ໃກ້ຈະສູນພັນຢູ່ເຂດພູຜາມ່ານ ຫຼືວ່າຂອບເຂດໃນພູຜາມ່ານດັ່ງກ່າວນີ້ ແລະ ການປັ່ນຄັ້ງນີ້ແມ່ນມີປັ່ນມາຈາກສອງຈຸດ ແມ່ນທີມໜຶ່ງທີ່ປັ່ນມາຈາກນະຄອນຫຼວງວຽງຈັນ ເພື່ອມາຮອດຈຸດພູຜາມ່ານ ຫຼືວ່າ The Rock View ແມ່ນ 300 ກິໂລແມັດ ແລະ ຈຸດທີສອງແມ່ນຈາກທີມປາກເຊ ແລະກະທີມສະຫວັນກັບທີມຄຳມ່ວນ ປັ່ນອອກຈາກແຂວງຄຳມ່ວນ ຫຼືວ່າເມືອງທ່າແຂກ ຂຶ້ນມາຫາພູຜາມ່ານ ແມ່ນ 135 ຫຼັກ ເຊິ່ງເປັນຈຸດໄຮໄລໜຶ່ງ ເມື່ອສອງຈຸດທີ່ມາພົບກັນຢູ່ທາງສີ່ແຍກໄຟແດງຫຼັກ 20 ກໍປັ່ນຂຶ້ນມາທາງພູຜາມ່ານ The Rock View ແລະ ການລົນນະລົງ ຫຼືວ່າການຊອກຫາແຫຼ່ງທຶນໃນຄັ້ງນີ້ ຖືວ່າບັນລຸໄປເຖິງ 200 ກວ່າລ້ານກີບ. ເປັນເຫດການໜຶ່ງ ຫຼືວ່າເປັນກິດຈະກຳດີໆອັນໜຶ່ງ ເພື່ອສົ່ງເສີມການປົກປັກຮັກສາຊີວະນານາພັນ ແລະ ການປົກປັກຮັກສາສັດປ່າທີ່ໃກ້ຈະສູນພັນຢູ່ຂອບເຂດບໍລິເວນພູຜາມ່ານ The Rock View ແລະ ຊີຊັນຕໍ່ໄປຈະມີກິດຈະກຳແບບໃດ ຫຼືວ່າຊິມີສິ່ງທ້າທາຍ ແລະ ໜ້າສົນໃຈແບບໃດ ມາຕິດຕາມຊົມໃນອີກຊີຊັນທີສີ່. ຂໍຂອບໃຈ.